ອເຄ ດຽວເຮົາຈະມາຕໍ່ EP ທີ 20 ກັນທຸກຄົນ ໃນງົບ 35 ຫຼຽນ ເກັບກຳໄລມື້ລະ 3 ຫຼຽນ. ເຊິ່ງວ່າ EP ທີ່ແລ້ວເນາະ ເຮົາເຮັດກຳໄລໄດ້ຢູ່ທີ່ 1.85 ຫຼຽນ. ເຊິ່ງວ່າໃນການທີ່ຈະເກັບກຳໄລມື້ລະ 3 ຫຼຽນນີ້ ຊູຊີຈະບໍ່ໄດ້ເອົາບາດດຽວເນາະ. ກໍຄືດັ່ງທີ່ຊູຊີເວົ້າມາຫຼາຍໆຄລິບ ກໍຄືຖ້າວ່າຈະເອົາກຳໄລ 3 ຫຼຽນ ຊູຊີຕ້ອງເທຣດສີ່ຮອບ. ກໍຄືໃນຮອບໜຶ່ງນະ ຊູຊີເຂົ້າໄປປຸບນີ້ ຊະນະໄມ້ໜຶ່ງ ຊູຊີຈະຢຸດເນາະ, ຊະນະອອເດີໜຶ່ງແລ້ວຊູຊີຢຸດເລີຍ ຈະບໍ່ເທຣດຕໍ່ເດີທຸກຄົນເດີ. ເຊິ່ງຈະມາລຸ້ນເບິ່ງເນາະ ໃນມື້ນີ້ເປັນມື້ຂອງວັນອາທິດ ຊູຊີກໍໄດ້ຫ່າງຫາຍໄປສອງມື້ເນາະ ບໍ່ຄ່ອຍມີເວລາແດ່. ມີເວລາເຂົ້າມາເບິ່ງແນວມື້ວານນີ້ ມື້ວັນເສົາກໍເຈີກຣາຟທີ່ວ່າຄ່ອນຂ້າງຜັນຜວນ ສະວິງແຮງໜ້ອຍໜຶ່ງເດີທຸກຄົນເດີ. ຊູຊີກໍເລີຍວ່າເລືອກທີ່ຈະບໍ່ເທຣດດີກ່ອນເນາະ. ກໍຄືແນ່ນອນ ເວລາທີ່ເຂົ້າມາປຸບນີ້ ເຮົາກໍຕ້ອງມາປັບເງິນເປັນ 1 ຫຼຽນສາກ່ອນເນາະ. ກໍຄືເຮົາຈະເທຣດແບບຄູນເງິນກັນແຫຼະທຸກຄົນ. ອອເດີນີ້ເຮົາກໍບໍ່ຟ້າວເຂົ້າເທື່ອເນາະທຸກຄົນເນາະ. ເຮົາເວລາປັບເງິນປຸບ ເຮົາຕ້ອງມາເຂົ້າເບິ່ງໃນຊ່ວງຕະຫຼາດກ່ອນ ເພື່ອຕົງຕາມເງື່ອນໄຂ ຕົງຕາມເທັກນິກທີ່ເຮົາຊິໃຊ້ສາກ່ອນເນາະທຸກຄົນເນາະ. ກໍຄືເທັກນິກທີ່ຊູຊີຈະໃຊ້ກໍຄືຕາມແທ່ງທຽນເນາະ. ແນ່ນອນເປັນແດງຕາມຂາຍ ເປັນຂຽວກົດຊື້ຂຶ້ນໄປເດີ. ແຕ່ກ່ອນເຮົາຊິແບບ ຊິໄປກົດຂາຍກົດຊື້ເລີຍນະ ເຮົາຕ້ອງມາກົດບ່ອນນີ້ສາກ່ອນນະທຸກຄົນເນາະ. ມາເລືອກເບິ່ງສະກຸນຫຼຽນທີ່ເຮົາຊິເທຣດສາກ່ອນເດີ. BNB ຄ່ອນຂ້າງເປັນແທ່ງນ້ອຍເນາະທຸກຄົນເນາະ ທີມໄຊ ແລ້ວກໍເປັນແທ່ງນ້ອຍໆໜຶ່ງ ເຮົາກໍບໍ່ເທຣດເນາະ. ມັນມີໂອກາດທີ່ວ່າຈະເຮັດໃຫ້ເຮົາແບບສວນເທັກນິກຂອງເຮົາໄດ້ເນາະທຸກຄົນເນາະ. ກໍຄືຍົກຕົວຢ່າງວ່າແທ່ງນີ້ເນາະ ສົມມຸດວ່າມັນເປັນແທ່ງແດງຢູ່ດີໆເນາະທຸກຄົນເນາະ ຊູຊີກົດຂາຍປຸບ ແຕ່ວ່າຊ່ວງວິສຸດທ້າຍມັນດີດໄປເປັນຂຽວປັບນີ້ ກໍເປັນອັນວ່າຊູຊີສວນເທັກນິກຕົວເອງເລີຍເນາະ. ເພາະສະນັ້ນຊ່ວງຕະຫຼາດທີ່ວ່າເປັນແທ່ງແນວນີ້ເຮົາບໍ່ເທຣດເດີທຸກຄົນເດີ ເຮົາຈະບໍ່ເທຣດກັນ. ເທົ່າທີ່ຊູຊີລຽບລຽງມາເລາະມາເບິ່ງເນາະ ກໍມີແຕ່ XRP ໃນຊ່ວງນີ້ຄ່ອນຂ້າງໂອເຄເນາະ. ມາສັງເກດເບິ່ງອອເດີນີ້ເລີຍ ຫຼືວ່າຈະຫາຈຸດເຂົ້າອອເດີເນາະ. ຄັນວ່າເປັນແທ່ງຂຽວນີ້ ເຮົາສາມາດກົດຕາມຊື້ໄດ້ເດີທຸກຄົນເດີ. ໂອເຄ ຕາມຊື້ໄປ ແລ້ວຈະມາມາກກັນເບິ່ງເນາະທຸກຄົນເນາະ. ຈະມາມາກກັນເບິ່ງວ່າເປັນຫຍັງຈຶ່ງກົດຕາມຊື້. ເນື່ອງຈາກວ່າໃນຊ່ວງນີ້ເນາະ ຕະຫຼາດນະຜັກດັນລາຄາລົງມາທຸກຄົນ ຜັກດັນລາຄາລົງມາກະຄ່ອນຂ້າງຕ່ຳ ຕ່ຳເຕີບເນາະໃນຊ່ວງນີ້ເນາະ. ທຸກຄົນມາສັງເກດເບິ່ງເດີ. ເຮົາເບິ່ງກວມລວມເນາະ ກໍຄືຕະຫຼາດນະ ມັນ ຊ່ວງນີ້ມັນຈະແບບລົງມາ ລົງມາແບບສ້າງແນວຮັບໂຕຍ່ອຍເນາະທຸກຄົນ ສ້າງລາຄາໂຕກອບທີ່ແບບຍ່ອຍ ແລ້ວມັນຈະກົດລາຄາຂຶ້ນໄປເນາະ. ສ້າງແນວຕ້ານໂຕຍ່ອຍ ແລ້ວມັນຈະກົດລາຄາລົງມາເນາະ. ແລ້ວເມື່ອກີ້ເປັນຫຍັງຊູຊີຈຶ່ງບໍ່ອອກອອເດີ ກໍຍ້ອນວ່າຊູຊີຍັງບໍ່ຊົວເນາະທຸກຄົນເນາະ. ກໍຄືອອເດີແລກສຳຄັນສະເໝີ ດັ່ງທີ່ຊູຊີເວົ້າຫຼາຍໆຄລິບເນາະ. ເຮົາມີໂອກາດນ້ອຍເນາະ ງົບ 35 ຫຼຽນ ມີໂອກາດພຽງແຕ່ຫ້າໄມ້ໃນການແກ້ມື ໃນການຄູນເງິນ. ເພາະສະນັ້ນແລ້ວ ເຮົາເຮັດແນວໃດກໍໄດ້ ໃຫ້ເຮົາວິນອອເດີແລກ ຫຼືວ່າອອເດີທີສອງເນາະ. ຄັນເຮົາເປັນໄປໄດ້ນະ ໃຫ້ວິນອອເດີແລກ ອອເດີ 1 ຫຼຽນແຮ່ງດີເນາະ. ເຮົາຈຶ່ງບໍ່ສ່ຽງທີ່ວ່າຈະເອົາເງິນເຮົາໄປຄູນໄປເນາະທຸກຄົນເນາະ ເພາະວ່າມັນສ່ຽງ. ແຕ່ຖ້າວ່າຊິໃຫ້ແນະນຳແທ້ນະທຸກຄົນ ໃນຊ່ວງແບບນີ້ເນາະ ຕະຫຼາດວັນເສົາວັນອາທິດ ຊູຊີກໍຢາກໃຫ້ເບິ່ງດີໆນະທຸກຄົນເນາະ. ຫຼີກລ່ຽງໄດ້ຫຼີກລ່ຽງໂລດເນາະ ໃນຊ່ວງຕະຫຼາດຜັນຜວນແຮງແບບນີ້ ບໍ່ຄວນເທຣດເດີທຸກຄົນເດີ. ບໍ່ວ່າຊິໃຊ້ເທັກນິກ ຫຼືວ່າຊິວິເຄາະເອງ ມັນກໍລ້ວນແລ້ວແຕ່ສ່ຽງເນາະທຸກຄົນເນາະ. ກໍຄືໃນຊ່ວງທີ່ວ່າຊູຊີເຂົ້າອອເດີໃນຈຸດນີ້ເນາະ ກໍຄືເມື່ອກີ້ນີ້ມັນມາຕຳກັບແນວຮັບເນາະທຸກຄົນເນາະ ແຕ່ວ່າມັນທະລຸລົງມາໃນແທ່ງແດງນີ້ໜ້ອຍໜຶ່ງ ແລ້ວມັນກົດລາຄາຂຶ້ນໄປ ມັນກໍເປັນແທ່ງທີ່ພັກໂຕເດີທຸກຄົນເດີ. ເພາະວ່າຕະຫຼາດໃນຊ່ວງນີ້ທຸກຄົນເຫັນແບບຊັດເຈນເນາະ ເບິ່ງແພັດເທີນຍ້ອນຫຼັງ ລົງມາປຸບ ມັນກົດໂຕຂຶ້ນໄປພັກໂຕເນາະ ສ້າງແນວຕ້ານໂຕຍ່ອຍ ມັນຈະລົງມາຕໍ່ເນາະທຸກຄົນເນາະ. ມັນຈະກົດກອບລາຄາຈະເປັນແນວນີ້ ກໍຄືອັນນີ້ເຮົາຕ້ອງໄດ້ເບິ່ງແພັດເທີນແທ່ງທຽນລາຍລະອຽດພ້ອມເນາະ. ເຊິ່ງວ່າໃນຮອບນີ້ຊູຊີກໍໄດ້ກຳໄລເນາະທຸກຄົນເນາະ ໄດ້ກຳໄລແລ້ວ ໄດ້ຕາມເປົ້າເລີຍ ກໍຄືວິນອອເດີດຽວ ໄດ້ກຳໄລມາຢູ່ທີ່ 2.8 ຫຼຽນ. ເຮົາກໍຈະເທຣດອີກຮອບດຽວເທົ່ານັ້ນເນາະ ມາເບິ່ງຮອບແລງໆທຸກຄົນເດີ. ຊູຊີອາດຈະວ່າງຕອນຊ່ວງແລງໆເນາະ ໃນການທີ່ມາອັດຄລິບມາເທຣດໃຫ້ເບິ່ງແບບນີ້. ກໍຄື EP ນີ້ກໍຈະຢຸດພຽງສ່ຳນີ້ເນາະ ຕິດຕາມ EP ຕໍ່ໄປວ່າຈະເປັນແນວໃດ ຊິລອດຫຼືຊິລ່ວງ ມາຕິດຕາມນຳດຽວເນາະ.